ສຶກສາອົບຮົມປູກຈິດສຳນຶກແກ່ພາກສ່ວນຮັບການບຳບັດດັດສ້າງ. ສຶກສາອົບຮົມການເມືອງແນວຄິດ ປູກຈິດສຳນຶກແກ່ພາກສ່ວນຮັບການບຳບັດດັດສ້າງ ແລະ ປ່ອຍຕົວຜູ້ຟື້ນຟູສຸຂະພາບຜູ້ຕິດຢາເສບຕິດ ໄດ້ຈັດຂຶ້ນໃນວັນທີ 14 ຕຸລາ 2025 ນີ້ ຢູ່ທີ່ສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ ກອງບັນຊາການ ປກສ ແຂວງອຸດົມໄຊ ໂດຍການເປັນປະທານຂອງພັນໂທ ຄຳເມືອງ ໄຊຍະລຸນ ເລຂາຄະນະພັກຮາກຖານ, ຫົວໜ້າຄ້າຍຄຸມຂັງດັດສ້າງ ປກສ ແຂວງ, ມີຄະນະຄຸ້ມຄອງບັນຊາຄ້າຍຄຸ້ມຂັງດັດສ້າງ ປກສ ແຂວງ, ປກສ ເມືອງຮຸນ ພ້ອມດ້ວຍຄະນະຮັບຜິດຊອບຄຸ້ມຄອງສູນດັ່ງກ່າວ ແລະ ພາກສ່ວນຮັບການບຳບັດດັດສ້າງເຂົ້າຮ່ວມ. ໃນພິທີ, ຮ້ອຍເອກ ແສງທອງ ສຸລິລັດ ຫົວໜ້າພະແນກຄຸ້ມຄອງ ແລະ ສຶກສາອົບຮົມນັກໂທດຄ້າຍຄຸ້ມຂັງດັດສ້າງ ປກສ ແຂວງ ໄດ້ຜ່ານບັນດາເອກະສານຄຳສັ່ງຂອງກອງບັນຊາການ ປກສ ແຂວງອຸດົມໄຊ ວ່າດ້ວຍການປ່ອຍຕົວຜູ້ບຳບັດດັດສ້າງທີ່ຄົບຕາມກຳນົດຈຳນວນ 22 ຄົນ, ພ້ອມທັງໄດ້ລາຍງານກ່ຽວກັບບັນຫາສະພາບລວມຂອງການບໍລິຫານຄຸ້ມຄອງຄ້າຍຕະຫຼອດໄລຍະຜ່ານມາ, ກໍຄືການດູແລເບິ່ງແຍງໃນດ້ານການປະພຶດ, ການກະທຳຂອງຜູ້ທີ່ປະຕິບັດໂທດ ແລະ ຜູ້ທີ່ຮັບການບຳບັດດັດສ້າງ, ເຊິ່ງໃນໄລຍະຜ່ານມາໄດ້ມີການຄົ້ນຄວ້າວິທີການ, ຂັ້ນຕອນໃນການປະຕິບັດນະໂຍບາຍໃຫ້ເປັນອັນລະອຽດສອດຄ່ອງຕາມທິດຊີ້ນຳ, ກໍຄືແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ກ່ຽວກັບມາດຖານ, ເງື່ອນໄຂ, ຂັ້ນຕອນຂອງການສະເໜີອະໄພຍະໂທດ, ຜ່ອນໂທດ ແລະ ອະໄພຍະໂທດ. ປ່ອຍຕົວກ່ອນກຳນົດຕໍ່ນັກໂທດຜູ້ທີ່ມີການປະພຶດດີ ແລະ ມີການຫັນປ່ຽນທີ່ຕັ້ງໜ້າ, ຜ່ານໄລຍະການບຳບັດດັດສ້າງ ແລະ ຟື້ນຟູສຸຂະພາບ, ຕິດພັນການສຶກສາອົບຮົມທາງດ້ານການເມືອງແນວຄິດ, ປູກຈິດສຳນຶກແກ່ພາກສ່ວນຮັບການບຳບັດດັດສ້າງຜູ້ຕິດຢາເສບຕິດຕາມຂັ້ນຕອນ ແລະ ລະບຽບຫຼັກການ, ເຮັດໃຫ້ນັກໂທດ, ຜູ້ຖືກຫາ, ຜູ້ຖືກດັດສ້າງ ສ່ວນຫຼາຍມີແນວຄິດອຸ່ນອຽນ, ທຸ່ນທ່ຽງ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ຕັ້ງໜ້າປະຕິບັດຕາມຂໍ້ກຳນົດກົດລະບຽບຂອງສູນວາງອອກໄດ້ເປັນຢ່າງດີ. ນອກຈາກນີ້, ທາງຄະນະຮັບຜິດຊອບຍັງໄດ້ຄຸ້ມຄອງ, ນຳພາເຄື່ອນໄຫວສ້າງກິດຈະກຳຕ່າງໆ ເປັນຕົ້ນ ການອະນາໄມຮັກສາຄວາມສະອາດຢູ່ພາຍໃນຂອບເຂດທີ່ຢູ່ອາໄສຂອງສູນ ແລະ ສ້າງກິດຈະກຳກິລາເພື່ອສຸຂະພາບຢ່າງເປັນປົກກະຕິ. ໂອກາດນີ້, ພັນໂທ ຄຳເມືອງ ໄຊຍະລຸນ ຫົວໜ້າຄ້າຍຄຸ້ມຂັງດັດສ້າງ ປກສ ແຂວງ ຍັງໄດ້ໂອ້ລົມເນັ້ນໜັກຕໍ່ຜູ້ທີ່ໄດ້ຮັບການບຳບັດດັດສ້າງ, ຮັບການຟື້ນຟູສຸຂະພາບຄົບກຳນົດເງື່ອນໄຂ, ໃຫ້ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ, ປັບປຸງຫັນປ່ຽນພຶດຕິກຳທີ່ບໍ່ດີຜ່ານມາ. ເມື່ອໄດ້ຮັບການປ່ອຍຕົວອອກສູ່ສັງຄົມ, ແມ່ນໃຫ້ຫ່າງເຫີນຈາກສິ່ງເສບຕິດທຸກປະເພດ, ເປັນລູກຫຼານທີ່ໄວ້ເນື້ອເຊື່ອໃຈຂອງພໍ່ແມ່, ເປັນພົນລະເມືອງດີຢູ່ໃນສັງຄົມ, ເຄື່ອນໄຫວປະກອບອາຊີບສຸດຈະລິດ ແລະ ຖືກຕ້ອງຕາມລະບຽບກົດໝາຍ, ບໍ່ໃຫ້ມີການເຄື່ອນໄຫວກະທຳສິ່ງທີ່ບໍ່ດີຕື່ມອີກ.